ກັບເຂົ້າມາຕິດຕາມເລື່ອງຂອງກິລາໃນລາຍການຂອງພວກເຮົາສຳລັບໃນໄລຍະນີ້. ພວກເຮົາໄປເລີ່ມຕົ້ນກັນທີ່ບັນຍາກາດຂອງການຝຶກຊ້ອມຂອງສະໂມສອນ SCG ເມືອງທອງ ຢູໄນເຕັດ ທີ່ວ່າເດີນທາງມາທຳການແຂ່ງຂັນນັດມິດຕະພາບກັບທີມລວມນັກເຕະຂອງລາວພຣີມຽລີກ. ໃນຕອນບ່າຍຂອງມື້ນີ້ ຢູ່ທີ່ສະໜາມກິລາເຈົ້າອະນຸວົງ ກໍໄດ້ມີການຈັດຝຶກອົບຮົມກິລາບານເຕະໃຫ້ກັບເຍົາວະຊົນຈາກຄູຝຶກສອນມືອາຊີບຂອງສະໂມສອນ SCG ເມືອງທອງ ຢູໄນເຕັດ ພາຍໃຕ້ໂຄງການ SCG ເມືອງທອງ ຢູໄນເຕັດ ອາຊຽນທົວ 2017. ພາຍໃນງານກໍແມ່ນເຕັມໄປດ້ວຍຄວາມຄຶກຄື້ນມ່ວນຊື່ນຂອງບັນດານ້ອງໆເຍົາວະຊົນຈາກຫຼາຍພາກສ່ວນທີ່ວ່າໄດ້ເຂົ້າຮ່ວມ ແລະ ຈຸດປະສົງກໍຄືແມ່ນການສ້າງຮາກຖານໃຫ້ກັບເດັກນ້ອຍໄດ້ມີອະນາຄົດກ້າວໄກໃນທາງດ້ານເລື່ອງຂອງກິລາບານເຕະ, ຫັນເອົາເວລາວ່າງມາເປັນປະໂຫຍດ. ເຊິ່ງເປັນການຈັດຝຶກອົບຮົມໃນຄັ້ງນີ້ແມ່ນເປັນປີທຳອິດໃຫ້ກັບນ້ອງໆເຍົາວະຊົນທີ່ປະເທດລາວ ແລະ ກໍເປັນການມາຢ້ຽມຢາມລາວຄັ້ງທຳອິດຂອງສະໂມສອນ SCG ເມືອງທອງ ຢູໄນເຕັດ. ເຊິ່ງບັນຍາກາດພາຍໃນງານ ນ້ອງໆເຍົາວະຊົນກໍໄດ້ໃກ້ຊິດກັບບັນດານັກເຕະຊຸບເປີສະຕາຈາກສະໂມສອນເມືອງທອງ ຢູໄນເຕັດ ບໍ່ວ່າຈະເປັນ ສະລັດ ຢູ່ເຢັນ, ທີລະທອນ ບຸນມາທັນ, ເມສຊີ ເຈ, ຊະນະທິບ ສົງກະສິນ ຫຼືວ່າຈະເປັນນັກເຕະຄົນອື່ນໆເນາະ ທີ່ວ່າໄດ້ມາຮ່ວມໃນມື້ນີ້ ແລະ ພາຍໃນງານ ໂດຍສະເພາະແມ່ນຜູ້ຝຶກສອນ ທ່ານ ທົດຕະວັນ ສີປານ ຜູ້ຝຶກສອນໃຫຍ່ຂອງສະໂມສອນ SCG ເມືອງທອງ ຢູໄນເຕັດ ກໍຍັງໄດ້ກ່າວປິດທ້າຍວ່າ ການທີ່ຈະເປັນນັກກິລາທີ່ດີໄດ້ ຕ້ອງໝັ່ນຝຶກຊ້ອມ, ອົດທົນ, ຕັ້ງໃຈ ແລະ ກໍລວມທັງບໍ່ທໍ້ຖອຍ ເພາະວ່າເດັກນ້ອຍໃນມື້ນີ້ກໍຄືຜູ້ໃຫຍ່ໃນມື້ໜ້າ ແລະ ຫຼັງຈາກທີ່ວ່າໄດ້ມີການເປີດເປັນການສອນບານເຕະແລ້ວເນາະ ທາງສະໂມສອນເອງກໍໄດ້ມີການຝຶກຊ້ອມໃນຕອນແລງມື້ນີ້ພ້ອມເນາະ ກໍຖືວ່າເປັນການກະກຽມຄວາມພ້ອມ ເພາະວ່າໃນມື້ອື່ນນີ້ຈະທຳການແຂ່ງຂັນແລ້ວ ໃນເວລາ 18 ໂມງ 30 ຈະເລີ່ມຕົ້ນໃນການຖ່າຍທອດສົດທາງສະຖານີໂທລະພາບທີວີລາວຂອງພວກເຮົາ. ແຕ່ວ່າດີແທ້ກໍໄປຊົມການແຂ່ງຂັນຢູ່ທີ່ສະໜາມໄດ້ເປັນການດີ ກໍຈະມີການເປີດປະຕູຕັ້ງແຕ່ເວລາ 17 ໂມງເປັນຕົ້ນໄປ. ປ່ຽນບັນຍາກາດໄປທີ່ການແຂ່ງຂັນເທນນິສແກຣນສະແລມໃນລາຍການ